ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະ ຫາຍໃຈເຂົ້າ ຫາຍໃຈອອກ ເບິ່ງຊ້າຍນີ້ ຫາຍໃຈເຂົ້າ ຫາຍໃຈອອກ ຍົກ ຫາຍໃຈເຂົ້າ ຫາຍໃຈອອກ ແປງໜ້າ ຫາຍໃຈເຂົ້າ ຫາຍໃຈອອກ ຢຽບ ຫາຍໃຈເຂົ້າ ຫາຍໃຈອອກ ມາບ່ອນເກົ່າ ເບື້ອງຂວາ ຫາຍໃຈເຂົ້າ ຫາຍໃຈອອກ. ຕໍ່ໄປເຮົາຈະນັ່ງສະມາທິແຫຼະ ນັ່ງ ຄືວ່ານັ່ງແງ່ກັນ ສະໄປເດີແມນຄືນັ່ງແງ່ກັນ. ນັ່ງ ຢ້ານອ້າຍໜີປະຫວາ? ອ້າຍບໍ່ໜີປະຕິ? ນັ່ງຫຼັບຕາແລ້ວມື່ນແລ້ວບໍ່ເຫັນໃຜເນາະ. ອ້າຍໜີປະແລ້ວບໍ່ໄດ້ເດ້. ນັ່ງສະມາທິເຂົ້າໃຈເນາະ. ນັ່ງສະມາທິ ນັ່ງຫຍັງ? ຕັດຜົມມາໃໝ່ຫວາ? ຊື່ຫຍັງກໍບໍ່ໄດ້ຖາມຊື່ຈັກເທື່ອ. ເປັນຫຍັງ? ແມັດ. ອັນນີ້ຊື່ຫຍັງ? ອັນນີ້ ແຂ້ວຫ່າງອັນນີ້ ຊື່ຫຍັງເກາະ? ໂອດ. ແມັດ. ເຂົ້າໃຈເນາະ ນັ່ງສະມາທິນະ ເຂົ້າໃຈເນາະ. ທ້າວໂອດ ນັ່ງອັນໃດ ນັ່ງສະມາທິ ເຂົ້າໃຈບໍ່? ນັ່ງສະມາທິ ນັ່ງເຮົາກໍຫາຍໃຈຫັ້ນແຫຼະ ແຕ່ປະເດັນຄືເຮົາຕ້ອງຫາຍໃຈມັນຕໍ່ເນື່ອງເດ້ ບໍ່ແມ່ນຫາຍໃຈເຂົ້າຫາຍໃຈອອກແລ້ວກໍລືມ ແລ້ວໄປຄຶດທາງອື່ນຫັ້ນນະ ຄຶດໄປຄຶດໄປແລ້ວກໍດົນໄປມັນຈຶ່ງມາຮູ້ລົມຫາຍໃຈ ແມ່ນບໍ່ແມ່ນເດ້ ຄືວ່າຫຼົງ ນັ່ງລືມລົມຫາຍໃຈ ຕົວນັ້ນບໍ່ແມ່ນນັ່ງສະມາທິ. ນັ່ງສະມາທິຄືນັ່ງຫາຍໃຈຫັ້ນແຫຼະ ແຕ່ວ່າໃຫ້ມັນຕໍ່ເນື່ອງຫັ້ນນະ ໃຫ້ຮູ້ສຶກຕໍ່ເນື່ອງນະ ຫາຍໃຈເຂົ້າກໍຮູ້ ອອກກໍຮູ້ ເຂົ້າກໍຮູ້ ອອກກໍຮູ້ ໃຫ້ຮູ້ຕໍ່ເນື່ອງ ແຮ່ງຫຼາຍແຮ່ງດີ ບໍ່ໃຫ້ມັນລືມຫັ້ນນະ ນັ່ງໄປລະຮູ້ລົມທຳອິດ ໜຶ່ງ ສອງ ລະຢ່າລືມໄປຄຶດທາງອື່ນ ບໍ່ແມ່ນລະ ບໍ່ແມ່ນນັ່ງສະມາທິ. ນັ່ງສະມາທິຄືຮູ້ລົມຫາຍໃຈນະ ຫາຍໃຈເຂົ້າ ຫາຍໃຈອອກ ຫຼືວ່າຖ້າເຮົາຢ້ານລືມ ເຮົາກະຫາຍໃຈເຂົ້າກະ ໜຶ່ງ ສອງ ຫາຍໃຈເຂົ້າ ສາມ ຫາຍໃຈອອກ ສີ່ ຫາຍໃຈເຂົ້າ ຫ້າ ຫາຍໃຈອອກ ຫົກ ຮອດຫົກແລ້ວກໍເລີ່ມໃໝ່ ນັບໜຶ່ງໃໝ່ ຮອດຫົກແລ້ວກໍນັບໜຶ່ງໃໝ່ ໃຫ້ມັນຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງນະ ສົນໃຈຢູ່ນີ້ ນັ່ງສະມາທິນະ. ວັນນີ້ເຮົາແຜ່ເມດຕາກ່ອນ ພະນົມມື ແຜ່ເມດຕາ. ຂ້າພະເຈົ້າ ຂໍຕັ້ງຈິດ ດ້ວຍເດຊະບຸນ ທີ່ພວກຂ້າພະເຈົ້າ ໄດ້ກະທຳ ໃນວັນນີ້ ຂໍໃຫ້ຂ້າພະເຈົ້າ ຈົ່ງມີຄວາມສຸກ ຂໍໃຫ້ພໍ່ ແລະ ແມ່ ຂອງຂ້າພະເຈົ້າ ຈົ່ງມີຄວາມສຸກ ຂໍໃຫ້ຍາດພີ່ນ້ອງ ໝູ່ເພື່ອນ ເຈົ້າກຳນາຍເວນຂອງຂ້າພະເຈົ້າ ຈົ່ງມີຄວາມສຸກ. ຂໍໃຫ້ເຫຼົ່າເທວະດາ ແລະ ສັບພະສັດທັງຫຼາຍ ຈົ່ງມີຄວາມສຸກ, ຢ່າໄດ້ບຽດບຽນ, ຢ່າໄດ້ພະຍາບາດເຊິ່ງກັນແລະກັນ, ຈົ່ງພົ້ນຈາກທຸກທັງປວງດ້ວຍເຖີດ. ສາທຸ. ນັ່ງເບິ່ງລົມຫາຍໃຈເຫັນຈັກເທື່ອ? ນັ່ງຫາຍໃຈ ນັ່ງຫາຍໃຈຈັກເທື່ອ? ນັບບໍ່? ບໍ່ໄດ້ນັບ. ຫາຍໃຈ ຫາຍໃຈເຂົ້າ ຫາຍໃຈອອກນີ້ ໄດ້ຈັກເທື່ອ? ຮູ້ບໍ່? ຈັກເທື່ອ? ບໍ່ໄດ້ນັບ. ພຸ້ນເດ້ ບໍ່ໄດ້ນັບ. ພຸ້ນເດ້ ທ້າວໂອດ ນີ້ເດ້ ທ້າວຫຍັງນີ້? ທ້າວແປງນະ ໄດ້ຫາຍໃຈຈັກເທື່ອ? ຮູ້ບໍ່? ບໍ່ຮູ້ ວ່າຕົວເອງຫາຍໃຈບໍ່ຮູ້. ຜູ້ນີ້ເດ້ ທ້າວແມັກ ສ້ອຍຫຍັງ? ໃສ່ທອງຄຳຫັ້ນ ສ້ອຍຫຍັງ? ບໍ່ໄດ້ໃສ່ສ້ອຍ ບໍ່ໄດ້ໃສ່ເນາະ. ສ້ອຍຫຍັງ? ສ້ອຍພະ ສ້ອຍຫຍັງ? ສ້ອຍພະ. ທ້າວເດ້ ທ້າວແອເດ້ ມັນຫາຍໃຈຈັກເທື່ອ? ຮູ້ບໍ່? ບໍ່ໄດ້ນັບ. ແຕ່ກໍຮູ້ນະວ່າເຮົາຫາຍໃຈ ຮູ້ເນາະ. ໝາຍເຖິງວ່າເວລາເຮົາຫາຍໃຈ ເຮົາກໍສຳຜັດຮູ້ເຖິງລົມຫາຍໃຈເຂົ້າຫາຍໃຈອອກບໍ່? ເຮືອນເຮົາຮູ້ເກີນສາມເທື່ອບໍ່? ມີບໍ່? ຫາຍໃຈເຂົ້າຫາຍໃຈອອກນະ. ນີ້ເອີ້ນວ່າເຮົາເປັນຜູ້ປະໝາດເດ້. ຖ້າເຮົາບໍ່ຮູ້ລົມຫາຍໃຈຂອງຕົວເອງນະ ສະແດງວ່າເຮົາເປັນຜູ້ປະໝາດແມ່ນບໍ່? ປະໝາດໃນການໃຊ້ຊີວິດຫັ້ນນະ. ລົມຫາຍໃຈມັນຢູ່ນຳເຮົານະ ຢູ່ນຳຮູດັງຂອງເຮົານີ້ ມັນເຂົ້າມັນອອກ ແຕ່ເຮົາບໍ່ຮູ້ເລີຍເນາະ. ກໍເອີ້ນວ່າເຮົາເປັນຄົນປະໝາດເດ້. ຮູ້ວ່າຄົນປະໝາດເປັນຈັ່ງໃດ? ຄົນປະໝາດນະ ຄົນປະໝາດນີ້ຄືຄົນທີ່ລືມຫັ້ນນະ. ລືມຕົວເອງ. ຫາຍໃຈເຂົ້າກໍບໍ່ຮູ້ ຫາຍໃຈອອກກໍບໍ່ຮູ້. ສະແດງວ່າເຮົາເປັນຄົນປະໝາດ. ເຮົາປະໝາດວ່າເຮົານີ້ຊິມີຊີວິດຍືນຍາວ ແມ່ນບໍ່? ປະໝາດນີ້ເຮົາອາຍຸຍັງນ້ອຍ. ປະໝາດວ່າເຮົາຊິບໍ່ຕາຍຫັ້ນນະ. ປະໝາດວ່າເຮົາຊິມີຄວາມສຸກຕະຫຼອດເວລານີ້ ເອີ້ນວ່າຄົນປະໝາດ. ມັນໝາຍເຖິງວ່າເຮົາຖິ້ມຄວາມດີຫັ້ນນະ ຖິ້ມຄວາມເປັນຕົວເອງ. ເຮົາລືມລົມຫາຍໃຈຫັ້ນເດ້. ມີຜູ້ໃດຄິດວ່າຕົວເອງຊິຢູ່ 100 ປີ ມີບໍ່? ອາຍຸຈັກປີຈຶ່ງຊິຕາຍ? ຈັກປີຊິຕາຍ ເຖົ້າແຂ້ວຫ່າງພຸ້ນ? 80 ຍາວໂພດ ບໍ່ຮອດດອກ ບໍ່ຮອດດອກ 80 60 ຊະ 60 ຈຶ່ງຕາຍ. ອາຍຸຫຼາຍເລີຍ 60 ນີ້ກໍຍ່າງບໍ່ລອດແນ່ ບໍ່ຮອດດອກສະໄໝນີ້ ສູງສຸດກໍ 60 70 ພຸ້ນແຫຼະ ແມ່ນບໍ່? 60 ກໍບໍ່ມີ. ຖ້າສ່ຳກັບ ຖ້າວ່າທ້າວໂອດເນາະ ໃຫຍ່ຂຶ້ນມານີ້ ມັນຍຸກສະໄໝມັນປ່ຽນໄປແລ້ວນີ້ ບາງທີບໍ່ຮອດກໍໄດ້ 60 ນີ້ ສູງສຸດອາຍຸສ່ຳນັ້ນເດ້. ອາຍຸຄົນເຮົານີ້ມັນຈະລົງໄປເລື້ອຍເດ້ ຈາກ ເຫັນບໍ່ ຈາກ 100 ຈາກມາ 90 ມາ 80 ສະເລ່ຍນີ້ 70 60 ສະໄໝນີ້ມັນ 60 ສູງສຸດເດ້. ສ່ຳກັບພໍດີລາວໃຫຍ່ກໍພໍດີ 50 ບາງທີກໍໄດ້ ອາຍຸຄົນສະໄໝນັ້ນເດ້. ເປັນຫຍັງຄືອາຍຸສັ້ນ ຮູ້ບໍ່? ມັນມີສານເຄມີເດ້ ທຸກຢ່າງມັນມີສານເຄມີ ນ້ຳດື່ມກໍເປັນສານເຄມີໝົດເດ້. ອາກາດເຮົາຫາຍໃຈນີ້ກໍເປັນສານເຄມີ ເຮົາຫາຍໃຈເຂົ້າຫາຍໃຈອອກນີ້ ມັນກໍມີມົນລະພາວະ ເອີ້ນວ່າພິດຫັ້ນນະ ຢູ່ໃນອາກາດນີ້. ເຄີຍເຫັນບໍ່ ເວລາເຮົາອັດປະຕູເນາະ ແລ້ວມີແດດສ່ອງລົງມາເນາະ ເຮົາເຫັນບໍ່ ຂີ້ຝຸ່ນນະ ນີ້ ມັນມີ ແຕ່ເຮົາບໍ່ເຫັນດ້ວຍຕາ ມັນຕ້ອງອາໄສແສງໃນການສ່ອງໄປເບິ່ງ ເຫັນບໍ່? ມັນມີ ທາງນີ້ກໍມີແຫຼະ ແຕ່ເຮົາເບິ່ງບໍ່ເຫັນຊື່ໆ ມີໝົດແຫຼະ ມົນລະພິດນະ. ອັນນີ້ ຖ້າຮ່າງກາຍເຮົາບໍ່ແຂງແຮງນີ້ ເຮົາກໍຢູ່ບໍ່ຮອດປານນັ້ນ. ຄົນສະໄໝກ່ອນນີ້ ເຂົາເປັນຫຍັງເຂົາແຂງແຮງ ກໍເຂົາກໍ ສ່ວນຫຼາຍເຂົາບໍ່ໄດ້ຄິດຫຼາຍ ໜຶ່ງນີ້ ຄິດຫຼາຍນີ້ເຮັດໃຫ້ອາຍຸສັ້ນເດ້ ຫຼາຍ ສອງນີ້ກິນຫຼາຍ ກິນມື້ລະຈັກເທື່ອ ສາມເທື່ອ ສະໄໝກ່ອນນີ້ມື້ໜຶ່ງນີ້ ບາງທີກໍສາມມື້ເທື່ອໜຶ່ງ ຄົນສະໄໝໂບລານເດ້ ເຂົາກິນໜ້ອຍ ອາຍຸຍືນນີ້ ກິນມື້ລະເທື່ອຖືວ່າສຸດຍອດແລ້ວ ແມ່ນບໍ່? ກິນມື້ລະເທື່ອຖືວ່າຫຼາຍແລ້ວ ມື້ລະເທື່ອເດ້. ຖ້າກິນຫຼາຍນີ້ ອາຫານຫັ້ນແຫຼະ ມັນເປັນໂຕພິດແຫຼະ ໂຕທີ່ນຳພິດເຂົ້າມານີ້. ເປັນຫຍັງເຮົາຄືຂີ້ ກໍເພາະອາຫານ ແມ່ນບໍ່? ເປັນຫຍັງເຮົາຄືເມື່ອຍ ກໍເພາະອາຫານ. ເປັນຫຍັງເປັນພະຍາດ ກໍເພາະອາຫານເດ້ ແມ່ນບໍ່? ພະຍາດກໍເພາະອາຫານເດ້ ໄລ່ເບິ່ງ ເບົາຫວານເດ້ ເປັນຫຍັງ? ອາຫານ. ນ້ຳຕານຫຼາຍເດ້ ເບົາຫວານ. ຫຍັງເປັນໜິ້ວໄຂຫຼັງ ກໍເພາະອາຫານແຫຼະ. ອາຫານບໍ່ສະອາດນະ ກິນໄປມັນກໍໄປຕັນຢູ່ໃນທໍ່ຍ່ຽວຫັ້ນ ເຂົາຕ້ອງໄປຜ່າຕັດ. ກະເພາະ ກະເພາະອາຫານ ກິນບໍ່ຖືກເວລານະ ກະເພາະກໍໄດ້. ກ່ຽວກັບອາຫານທັງໝົດລະ ເປັນພະຍາດ. ເພາະວ່າຄວາມຕາຍຂອງເຮົານະ ຈັກຊິມາມື້ໃດ. ຄັນວ່າຄົນປະໝາດ ຖ້າເຮົາລືມລົ້ມນີ້ ກໍສະແດງວ່າເຮົາລືມວ່າ ມື້ຕາຍຂອງເຮົານະ ເຮົາລືມວ່າ ຄວາມຕາຍນີ້ມັນໃກ້ຈະມາຮອດແລ້ວ. ຈັກມັນຈະມາມື້ໃດ. ເວລາຄົນປະໝາດ ຖ້າເຮົາລືມລົມຫາຍໃຈນີ້ ມັນລືມ ບັດນີ້ລືມລົມຫາຍໃຈ ຄືລືມວ່າອາຍຸຕົວເອງຍັງນ້ອຍ ຍັງງາມຢູ່ ແມ່ນບໍ່? ຍັງຫຼໍ່ຍັງເທ່ຢູ່. ນີ້ເອີ້ນວ່າຄົນປະໝາດອີກ ແມ່ນບໍ່? ຕອນຍັງນ້ອຍກໍງາມຢູ່ ແຂງແຮງດີຢູ່ ມາເຖົ້າແກ່ແຮງບໍ່ມີເດ້ ແມ່ນບໍ່? ແຮງບໍ່ມີ ຈະໄປກ້ານປາຄືເກົ່າບໍ່ໄດ້ເດ້ ລອຍນ້ຳບໍ່ໄດ້ເດ້ ໄປຢອກໝູ່ກໍບໍ່ໄດ້ເດ້. ຈະມານັ່ງສະມາທິແບບນີ້ກໍບໍ່ໄດ້ເດ້ ນັ່ງເບິ່ງລົມຫາຍໃຈບໍ່ໄດ້ເດ້. ຕອນທີ່ເຮົາຍັງນ້ອຍ ເຮົາສາມາດຮູ້ລົມຫາຍໃຈໄດ້ງ່າຍ ນັ່ງສະມາທິໄດ້ງ່າຍ. ມາເຖົ້າມາລະ ຊວນມາວັດກໍບໍ່ມາເດ້ ໄປບໍ່ໄດ້ ນັ່ງບໍ່ໄດ້ ເຫັນບໍ່? ຫາຍໃຈກໍລຳບາກ ຫາຍໃຈຟືດ ເວລາຊິຕາຍ ຫາຍໃຈເຂົ້າກໍໜັກເດ້ ຫາຍໃຈເຂົ້າກໍຍັງໜັກ ຫາຍໃຈອອກຍັງໜັກ ລົມຫາຍໃຈກໍຍັງໜັກ. ມັນໜັກເຂົ້າ ໜັກເຂົ້ານະ ມັນແບກບໍ່ໄຫວ ຮ່າງກາຍມັນເລີ່ມໜັກເຂົ້າ ໜັກເຂົ້າ ບໍ່ມີແຮງແລ້ວ ຊຸດໂຊມແລ້ວ. ໜ້າຕາກໍຫ່ຽວຍົນລະ ຫ້ຳກະຍານແມ່ນບໍ່? ຖ້າໂອດນີ້ຫ້ຳຍັງບໍ່ຍານຢູ່ນີ້ ຍັງເຄັ່ງຢູ່. ບັດເຖົ້າມາ 60 70 ແລ້ວຫ້ຳຍານເດ້ ໃສ່ບໍ່ໄດ້ເດ້ ແມ່ນບໍ່? ນີ້ເອີ້ນວ່າ ຊີວິດເຮົານະ ມັນຕ້ອງໄປສູ່ຄວາມເສື່ອມສະຫຼາຍເປັນທຳມະດາ. ໜຶ່ງຄືຄວາມຕາຍ ແມ່ນບໍ່? ສອງນີ້ໝົດແຮງ ໝົດພະລັງຫັ້ນແຫຼະ ແລ້ວກໍເສື່ອມໂຊມໄປຕາມໄວ ຕາມອາຍຸ. ນີ້ເຮົາລືມລົ້ມ ເຮົາກໍລືມສອງຢ່າງຫັ້ນແຫຼະ ລືມວ່າ ເຮົາຊິຕ້ອງຕາຍບໍ ເຮົາຊິຕ້ອງເຈັບໄຂ້ໄດ້ປ່ວຍເປັນພະຍາດບໍ ນີ້ ເຮົາລືມໂຕນີ້. ນີ້ເຮົາລືມລົ້ມ ກໍສະແດງວ່າເຮົາລືມວ່າ ນີ້ແຫຼະ ຊີວິດເຮົາມັນມີແຕ່ຄວາມທຸກ ແມ່ນບໍ່? ຊີວິດເຮົາມີແຕ່ຄວາມທຸກເດ້ ຜູ້ໃດມີຄວາມສຸກ ມີບໍ່? ເຮົາລືມລົ້ມ ສະແດງເຮົາປະໝາດວ່າຊີວິດເຮົາຕ້ອງສຸກຕະຫຼອດເວລານີ້ ຕ້ອງສຸກ ຕ້ອງດີ ຕ້ອງເພີເຟັກນະ ຕ້ອງສົມບູນນະ. ນີ້ເຮົາຈະລືມໂຕນີ້ ລືມວ່າຊີວິດນີ້ມັນມີແຕ່ທຸກຫັ້ນແຫຼະ. ຍ່າງໄປ ງູກັດກໍມີ, ຍ່າງໄປເຂົາດ່າກໍມີ, ຍ່າງໄປເອົາຫົວຕຳໄມ້ຊະ, ມີແຕ່ທຸກ. ຮ່າງກາຍຂອງເຮົານະ ມີແຕ່ສິ່ງແວດລ້ອມ ເອີ້ນວ່າມີແຕ່ອັນຕະລາຍ. ເຮົາລືມຄິດພໍ້ເດ້ ອັນຕະລາຍຕະຫຼອດເວລາເດ້. ເຮົາຕ້ອງປະເຊີນໜ້າກັບອັນຕະລາຍ, ບາງທີດຳນ້ຳ ມີໄມ້ກໍມີ ໄປສຽບໄມ້ຊະ ເຈັບ. ເຈີງູ ບາງທີດຳນ້ຳໄປກະຖືກນາກດຶງລົງໄປ ຕາຍກໍມີ. ນີ້ ຊີວິດເຮົາມັນມີແຕ່ອັນຕະລາຍອ້ອມຮອບເຮົາ. ຊີວິດເປັນແບບນີ້ເດ້. ໜຶ່ງ ຕ້ອງຕາຍ ມີຄວາມຕາຍອ້ອມຮອບນະ, ມີຄວາມເຈັບແກ່ອ້ອມຮອບ, ມີຄວາມທຸກອ້ອມຮອບ, ມີອັນຕະລາຍອ້ອມຮອບພວກເຮົາ. ຊີວິດເຮົາເປັນແບບນັ້ນ. ນີ້ຖ້າເຮົາລືມລົມຂອງເຮົານີ້ ສະແດງວ່າເຮົາລືມຄວາມຈິງຂໍ້ນີ້. ເຮົາລືມ ມັນບໍ່ໄດ້ນຶກເຖິງນະ. ຖ້າບໍ່ໄດ້ນຶກເຖິງ ຊີວິດເຮົາເປັນຈັ່ງໃດ? ຊີວິດເຮົາມັນກໍຈະ ນີ້ແຫຼະ ຈະປະໝາດຫັ້ນແຫຼະ. ຕອນມີຊີວິດຢູ່ ກໍໄປບຽດບຽນໝູ່ ເຫັນບໍ່? ໄປທຳລາຍໝູ່ຫັ້ນນະ, ໄປທຳລາຍໝູ່ ໄປເຮັດໃຫ້ຜູ້ອື່ນເດືອດຮ້ອນ ເຫັນບໍ່? ທ້າວຫຍັງ ທ້າວແປງວ່າ ເຮົາລືມລົມແລ້ວກໍສະແດງວ່າເຮົານີ້ປະໝາດ, ເຮົາບໍ່ສ້າງຄວາມດີໃນຊີວິດເຮົານະ ເຫັນບໍ່? ເວລາເຮົາຕາຍໄປນີ້ ຮູ້ບໍ່ວ່າເຮົາຊິໄປໃສ? ຮູ້ບໍ່? ໄປນະລົກຫັ້ນແຫຼະ. ແລ້ວບັດນີ້ເຮົາຮູ້ວ່ານະລົກເປັນຈັ່ງໃດ ສະຫວັນເປັນຈັ່ງໃດນີ້. ຖ້າຮູ້ໂຕນີ້ເຮົາກໍຊິໄຄແດ່. ເຮົາຮູ້ກ່ອນເດ້. ສະຫວັນກໍຢູ່ໃນໃຈເຮົາແຫຼະ, ສະຫວັນ ນະລົກກໍຢູ່ໃນໃຈເຮົາ. ຖ້າເຮົາລືມລົມ ນະລົກເກີດຂຶ້ນເລີຍ ແມ່ນບໍ່? ເຮົາຮູ້ລົມນີ້ ມີແຕ່ຄວາມດີເດ້, ສະຫວັນເກີດຂຶ້ນໃນໃຈເຮົາ ຮູ້ລົມເດ້. ມັນຢູ່ກັບລົມເດ້, ຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້ ຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້. ຖ້າວ່າເຮົາບໍ່ລືມລົມຂອງເຮົານີ້ ເປັນໃດ? ເຮົາບໍ່ລືມລົມ ຮູ້ບໍ່? ເປັນຫຍັງ? ຊິເປັນຈັ່ງໃດ ຖ້າເຮົາຮູ້ລົມຫາຍໃຈຕໍ່ເນື່ອງນະ ຮູ້ບໍ່? ບໍ່ເຄີຍເຮັດຈັກເທື່ອນະ. ຖ້າຮູ້ລົມຕໍ່ເນື່ອງນີ້ ມັນກໍຈະສະຫງົບ. ເຮົາກໍຈະເຫັນ ນະລົກເປັນຈັ່ງໃດ ສະຫວັນເປັນຈັ່ງໃດ. ນະລົກຄືເວລາທີ່ເຮົາໂກດຫັ້ນນະ, ໂອ້ ກູຊັງຜູ້ນີ້ເດ້ ຊີ້ນະ ບໍ່ ນະລົກນະ. ຄືຖ້າໂອດເນາະ ລາວເຄີຍໄປຊັງໃຜບໍ່? ເຄີຍບໍ່? ນຶກເຖິງພາບລາວແລ້ວກໍ ນັ້ນແຫຼະ ນະລົກຢູ່ຫັ້ນ ເຫັນບໍ່? ນຶກເຖິງພາບຜູ້ໃດ ເຮົາຄິດຊັງຜູ້ນີ້ ຢາກຕີເດ້ ຢາກຂ້າເດ້ ຢາກເຮັດໃຫ້ລາວ ນີ້ແຫຼະ ຢາກໄປລັກເຄື່ອງຂອງລາວເດ້ ຢາກລັກສະລິບລາວຊີ້ນະ ເຮັດໃຫ້ລາວເດືອດຮ້ອນຊັ້ນນະນີ້ ມັນກໍເປັນນະລົກໃນໃຈເຮົາ. ເຮົາລືມລົມເປັນຈັ່ງຊີ້ເດ້. ຖ້າຮູ້ກັບລົມນີ້ ເຮົາມີຄວາມສຸກຢູ່ກັບລົມນີ້ ສະຫງົບຊີ້ນະ ມັນກໍບໍ່ຄິດເດ້ວ່າ ຊິໄປທຳລາຍຜູ້ອື່ນເດ້ ເຫັນບໍ່? ໄປບຽດບຽນຜູ້ອື່ນເດ້ ບໍ່ມີ ມັນກໍເປັນສະຫວັນ ແບບນີ້ແຫຼະ ສະຫວັນນະລົກກໍໄດ້. ມື້ນີ້ເຮົາຕາຍໃນຂະນະທີ່ເຮົາຢູ່ກັບລົມຫາຍໃຈໄດ້ ມັນກໍໄປດີຫັ້ນແຫຼະ. ປັດຈຸບັນດີ ອະນາຄົດມັນກໍດີ ໄປບ່ອນດີ. ນີ້ກໍນະ ຜູ້ທີ່ບໍ່ປະໝາດ ຖ້າຮູ້ກັບລົມເດ້ ຜູ້ທີ່ບໍ່ປະໝາດ ແມ່ນບໍ່? ອາຍຸຈັກປີ? ທ້າວອາຍຸຈັກປີ? 10 ປີ. ປີນີ້ເດ້ 10 ພຸ້ນເດ້ ນີ້ເດ້ ສາມ ແປດ ຄວາມໜັກເດ້. ເກົ້າ ເກົ້າ ນີ້ ສີ່ ນັ້ນແຫຼະ ຖ້າ 12 ນະ 12 ປີຜູ້ນັ້ນ 11 ຍັງນ້ອຍຢູ່ເນາະ ຍັງນ້ອຍຢູ່ ຄື 11 ປີນີ້ຄູບາບວດແລ້ວ ຕອນຄູບາ 11 ປີບວດແລ້ວ ແຕ່ກໍນ້ອຍສ່ຳນີ້ ແຕ່ອາຍຸໄດ້ 11 ປີ. ມີຜູ້ໃດເຮັດເດ້ ນັ່ງສະມາທິນະ ມີບໍ່? ບໍ່ມີ. ສ່ວນຫຼາຍເດັກນ້ອຍເຂົາຍັງບໍ່ທັນເຮັດດອກ. ອາຍຸ 10 11 ຍັງບໍ່ທັນຮູ້ຫຍັງເນາະ 11 ປີເນາະ ບໍ່ທັນຮູ້ຫຍັງ. ຖ້າໄດ້ໄປຢອກກັບໝູ່ບໍ່ ໄປຕີໝູ່ສ່ຳນັ້ນແຫຼະ. ມື້ໜຶ່ງກໍຄິດໄດ້ສ່ຳນັ້ນແຫຼະບໍ່? ໜຶ່ງກໍໄປຢອກໝູ່ ສອງກໍໄປເລາະການປ່າ ໄປທ່ຽວ ນັ້ນແຫຼະ ບໍ່ ສ່ຳນັ້ນ ສ່ຳນັ້ນ ມັນກໍບໍ່ຕ່າງຫຍັງຈາກໝາຈາກແມວແມ່ນບໍ່? ໝາແມວກໍຍັງ ໜຶ່ງກໍໄປຫາກິນ ໄປຫາກິນ ໝາເດ້ ແມວກໍຄືກັນ ສັດຄືກັນ ຫາກິນກໍເອົາຊີວິດລອດແຕ່ລະມື້ ແຕ່ລະມື້ໄປນະ ແມ່ນບໍ່? ຊີວິດລອດແຕ່ລະມື້ໄປ. ຖ້າເຮົາບໍ່ຮູ້ຈັກມາຝຶກຫັດ ມານັ່ງສະມາທິນີ້ ເຮົາກໍຈະເປັນຄືສັດຫັ້ນແຫຼະ ແມ່ນບໍ່? ຜູ້ໃດຢາກເປັນສັດ ຜູ້ໃດຢາກເປັນສັດ ຜູ້ໃດຢາກເປັນໝາ ຜູ້ໃດຢາກເປັນແມວ ເປັນຄວາຍເດ້ ຜູ້ໃດຢາກເປັນຄວາຍ. ຖ້າບໍ່ຢາກເປັນສັດນີ້ ເຮົາຕ້ອງເພີ່ມ ຄືເຮົານັ່ງສະມາທິ ເຫັນບໍ່? ມັນຊິຕ່າງຈາກສັດເດ້ ຄືເຮົາມີປັນຍາຂຶ້ນມາ ຮູ້ຈັກດີຮູ້ຈັກຊົ່ວນະ. ຖ້າເຮົາບໍ່ຮູ້ຈັກດີຮູ້ຈັກຊົ່ວນີ້ ເອີ້ນວ່າສັດເດ້ ເຫັນບໍ່? ໝານີ້ ເຫັນບໍ່ ໝານີ້ ຢາກໄປເຊີງໃຜກໍໄປເຊີງ ເຫັນບໍ່? ຢາກໄປຂະໂມຍຂອງໃຜມັນກໍໄປກິນໂລດ ຢາກໄປກັດໃຜມັນກໍເຮັດໂລດ ເຮັດຕາມໃຈມັນ. ຖ້າວ່າເຮົາເຮັດຕາມໃຈນີ້ ເຮົາຊິເປັນຄືສັດເດ້ ເຫັນບໍ່? ເຮົາຊິບໍ່ເປັນຄົນເດ້ ເຮົາເປັນສັດ ຮ່າງກາຍເປັນຄົນຢູ່ ແຕ່ວ່າໃຈເປັນສັດ ແມ່ນບໍ່? ຢາກເຮັດຫຍັງກໍເຮັດໂລດ ຢາກໄປລັກກໍໄປລັກໂລດ ຢາກໄປຕີກໍໄປຕີໂລດ ໄປຂະໂມຍກໍໄປຂະໂມຍໂລດ ເອີ້ນວ່າເປັນສັດເດ້. ຖ້າເຮົາຮູ້ຈັກຫ້າມໃຈ ຝຶກໃຈຕົວເອງນີ້ ນີ້ຄືວ່າຜູ້ປະເສີດເດ້ ເປັນມະນຸດແດ່ ເປັນຄົນແດ່ ເປັນເທວະດາ ຮ່າງກາຍເປັນມະນຸດ ແຕ່ວ່າໃຈນີ້ເປັນເທວະດາ. ຖ້າເຮົາບໍ່ຢາກເປັນສັດເດີ ຢາກໃຫ້ນັ່ງສະມາທິ ແຕ່ລະມື້ໃຫ້ນັ່ງສະມາທິ ຫາຍໃຈເຂົ້າຫາຍໃຈອອກຈັກ 5 ນາທີ 10 ນາທີກໍໄດ້. ເຮົາກໍຈະສູງຂຶ້ນຈາກສັດແດ່. ໃຜເຫັນໝານັ່ງສະມາທິ ເຫັນບໍ່? ຜູ້ໃດເຫັນໝານັ່ງສະມາທິ? ບໍ່ມີ. ເປັນສັດນັ່ງບໍ່ໄດ້ເດ້. ແມວກໍນັ່ງບໍ່ໄດ້ ຄວາຍກໍນັ່ງບໍ່ໄດ້ ນັ່ງສະມາທິ ເຫັນບໍ່? ຄົນເຮັດໄດ້ເດ້ ຄົນເຮັດໄດ້ເດ້. ຖ້າບໍ່ຢາກເປັນສັດ ໃຫ້ນັ່ງສະມາທິ. ນັ່ງສະມາທິຄືນັ່ງຫາຍໃຈນະ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າ ຫາຍໃຈອອກ ກໍຮູ້. ຖ້າເຮົາຮູ້ລົມຫາຍໃຈຂອງເຮົານີ້ ກໍຊື່ວ່າເຮົາເປັນຜູ້ທີ່ບໍ່ປະໝາດ ໃຊ້ຊີວິດແບບບໍ່ປະໝາດນະ. ເພາະເວລາເຮົາຕາຍໄປແລ້ວ ສຳລັບຜູ້ທີ່ບໍ່ປະໝາດ ໄປກໍໄປດີ ຕອນມີຊີວິດຢູ່ກໍດີ ແມ່ນບໍ່? ຕອນມີຊີວິດຢູ່ກໍເປັນຄົນດີ ຕາຍໄປແລ້ວກໍດີ ໄປດີ ເອີ້ນວ່າຄົນທີ່ບໍ່ປະໝາດ. ຖ້າເພີ່ມລົມຫາຍໃຈເດ້ ເພາະເວລາຕາຍໄປນີ້ ຍົມມະບານເຂົາຊິຖາມເດ້ ຄຳຖາມທີ່ຄູບາຕັ້ງຂຶ້ນມານີ້ ຕາຍໄປເນາະ ສົມມຸດທ້າວໂອດໄປ ຕາຍ ສ່ວນຫຼາຍກໍເປັນພວກຕາຍໂຫງ ເກີດອຸບັດຕິເຫດຊະ ຕາຍແລ້ວໄປກະ ເຂົາຊິດຶງໄປພຸ້ນເດ້ ດຶງໄປສານ ເຂົາຊິຖາມກ່ອນ ເຂົາຊິດຶງນີ້ ເຈົ້າເຄີຍເຫັນຄົນຕາຍບໍ່? ເຄີຍເຫັນບໍ່? ເຄີຍເຫັນຄົນຕາຍບໍ່? ວ່າໃຫຍ່ມາປານນີ້ຍັງບໍ່ເຫັນຄົນຕາຍ. ເຂົາຊິຖາມແບບນີ້ເດ້. ບາດນີ້ເຫັນຄວາມຕາຍແລ້ວ ເຈົ້າຮູ້ສຶກແນວໃດ? ເຈົ້າຮູ້ສຶກວ່າຄົນເຮົານີ້ຕ້ອງຕາຍເປັນທຳມະດາ, ຕ້ອງຕາຍ, ບໍ່ວ່າຊິຕາຍ ຕາຍໂຫງ, ຕາຍຖືກຂ້າ, ຕາຍລົດຕຳບໍ, ຕາຍໝົດອາຍຸ. ເຈົ້າຮູ້ບໍ່ວ່າຄົນເຮົານີ້ຕ້ອງຕາຍເປັນທຳມະດາ? ເຂົາຊິຖາມແບບນີ້ເດ້. ໄປຍົມມະບານນີ້ ສົມມຸດວ່າໄປ ຮູ້ບໍ່ ຍົມມະບານແມ່ນຫຍັງ? ຜູ້ດູແລ ຜູ້ດູແລສັດທີ່ຕາຍໄປນະ ເຂົາເລີຍຕັດສິນເດ້. ມັນມີນະລົກ ມີສະຫວັນ ແລ້ວກະໄປຫັ້ນກະຊິໄປເຈີຍົມມະບານກ່ອນ. ເຂົາຊິຖາມໂຕນີ້ ຖ້າຖາມ ຮູ້ບໍ່? ກະຕອບບໍ່ຮູ້ ບໍ່ສົນໃຈຫຍັງເລີຍນະ ມີແຕ່ໄປຕີໝູ່ນະ ບໍ່ສົນໃຈຫຍັງເລີຍ. ເຂົາຊິຖາມຕໍ່ໄປອີກ ເຈົ້າເຄີຍເຫັນຄົນແກ່ບໍ່? ຄົນແກ່ຄົນເຖົ້ານະ ເຄີຍເຫັນບໍ່? ບາດນີ້ເວລາເຫັນແລ້ວ ເຈົ້າຮູ້ສຶກຈັ່ງໃດ? ຮູ້ສຶກວ່າຕົວເອງກໍຕ້ອງແກ່ບໍ່? ຕ້ອງຊະລາເປັນທຳມະດາ ຕ້ອງເຖົ້າຕ້ອງຫ່ຽວເປັນທຳມະດາ. ຖ້າບໍ່ຮູ້ ເຂົາຊິຖາມຕໍ່ໄປອີກ ເຈົ້າເຄີຍເຫັນຄົນເຈັບບໍ່? ຄົນເຈັບປ່ວຍດ້ວຍພະຍາດນະ ເຫັນແລ້ວເຈົ້າຮູ້ສຶກຈັ່ງໃດ? ຮູ້ສຶກວ່າເຮົາຕ້ອງແກ່ ເຮົາຕ້ອງເຈັບປ່ວຍເປັນທຳມະດາບໍ? ມື້ໃດມື້ໜຶ່ງເຮົາຕ້ອງເຈັບປ່ວຍບໍ? ຖ້າບໍ່ເຄີຍຫຍັງເລີຍ ເຂົາຊິຖາມອີກ ເຈົ້າເຄີຍເຫັນຄົນລົງໂທດບໍ່? ຄືຖືກອັນຕະລາຍຕ່າງໆນະ ເຊັ່ນວ່າເປັນໂຈນບໍ? ຖືກຈັບໄປປະຫານ ຖືກຈັບໄປເຂົ້າຄຸກຊັ້ນນະ ເຈົ້າເຄີຍເຫັນບໍ່? ຖ້າຜູ້ໃດບອກວ່າບໍ່ເຄີຍ ເຂົາຊິຖາມອີກ ແຕ່ລະມື້ເຈົ້າເຄີຍເຮັດຫຍັງແດ່ນະ? ຖ້າບໍ່ເຄີຍໂຕນີ້ ເຮັດຫຍັງແດ່ທຸກມື້ນີ້? ເຄີຍນັ່ງສະມາທິບໍ່? ເຄີຍຢູ່ກັບຕົວເອງບໍ່? ເຄີຍເຮັດຮູ້ຕົວເອງບໍ່? ຢູ່ກັບລົມຫາຍໃຈບໍ່? ເຂົາຊິຖາມໂຕນີ້. ຖ້າບໍ່ເຄີຍ ໂອ້ຍ ສິ່ງທີ່ເຈົ້າເຮັດນີ້ ຄືເຈົ້າປະໝາດ. ເມື່ອເຈົ້າປະໝາດເດ້ ຂ້ອຍກໍຊ່ອຍເຈົ້າບໍ່ໄດ້ຊີ້ນະ. ເຈົ້າບໍ່ເຄີຍທຳຄຸນງາມຄວາມດີຫຍັງຊີ້ນະ. ເຂົາກໍສົ່ງໄປລະ ຍົວລົງໝໍ້ພຸ້ນລະ ຍົວລົງໝໍ້. ມັນທະໂອນເນາະ ລາວເຄີຍຕົ້ມປາ ເອົາໝີ່ໃສ່ ຕົ້ມໝີ່ໃສ່ກ່ອນ ແລ້ວເອົາປານັ້ນໂຍນລົງໃນໝໍ້ ເຂົາກໍໂຍນແບບນັ້ນແຫຼະ ເຂົາໂຍນລົງໄປເດ້. ເຮົາເຄີຍຂ້າປາແບບໃດນີ້ ເຮົາກໍຢູ່ຊື່ແບບນັ້ນເດ້. ເວລາໄປຕຶກເບັດເນາະ ຕຶກໄປ ຄໍມັນເກາະປາ ມັນຂຶ້ນມາ ມັນກໍດີ້ນນີ້ ເຮົາກໍຈັບ ໂມໂຫເດ້ ໂອ້ ຄືຕາຍຍາກແທ້ ເອົາມືຟາດກັນນະ ຈົນວ່າມັນຕາຍນະ. ບາດເວລາເຮົາລົງນະລົກຄືກັນເດ້ ກໍຊິມີແນວດຶງນີ້ແຫຼະ ເກາະຄໍເຮົາຄືກັນ. ບໍ່ມີໃຜດຶງດອກ ມັນກຳເຮົາເອງດຶງຂຶ້ນ ຂຶ້ນໄປແລ້ວກໍໄມ້ຄ້ອນເຂົາກໍຟາດແລ້ວກໍຕາຍ. ຄວາມຮູ້ສຶກຂອງປາທີ່ເຮົາເຄີຍກະທຳນະ ແບບໃດ ເຮົາກໍຈະເຈີແບບນັ້ນຄືກັນເດ້ ເຫັນບໍ່? ເຮົາເຮັດໃຫ້ເຂົາຮູ້ສຶກແບບໃດ ຮູ້ສຶກເຈັບຊ້ຳນ້ຳໃຈ ຄຽດແຄ້ນບໍ ເຮົາກໍຈະເຈີແບບນັ້ນຄືກັນ. ນີ້ຄືນະລົກ. ສະຫວັນຄືກັນເດ້ ເຮົາເຄີຍຊ່ວຍເຫຼືອຜູ້ອື່ນ ເຮົາໄດ້ທຳຄຸນງາມຄວາມດີ ບໍ່ຕີ ບໍ່ຂ້າ ບໍ່ລັກຂອງໃຜ ຊີ້ນະ ຄວາມຮູ້ສຶກຂອງມັນເຢັນ. ບັດຕາຍໄປ ເຮົາກໍຈະໄດ້ຄວາມຮູ້ສຶກແບບນັ້ນ ໄດ້ຮັບການດູແລ ໄດ້ຮັບການອຸປະຖຳຄ້ຳຊູ ມີແຕ່ຄົນຮັກ ໄປກໍໄປເກີດບ່ອນດີ ບົນສະຫວັນນະ ມີນາງຟ້າ ເຄີຍເຫັນບໍ່? ນາງຟ້າດູແລແຫຼະ ຢ່າງຕ່ຳກໍ 500 ຢ່າງຫຼາຍກໍເປັນແສນເປັນໂກດພຸ້ນແຫຼະ ອ້ອມລ້ອມຢູ່ ເປັນບໍລິວານນະ ຮູ້ບໍ່? ບໍລິວານ ຄົນຮັບໃຊ້ນະ ຄົນຮັບໃຊ້ເປັນພຸ້ນແຫຼະ ເທວະດາເດ້ ລົງມາຈາກເທວະດາ ມາກໍເປັນກະສັດ ເປັນເຈົ້າຄົນນາຍຄົນຫັ້ນນະ. ອັນນີ້ເປັນອານິສົງຂອງການບໍ່ປະໝາດ ຄືຮູ້ລົມຫາຍໃຈຫັ້ນແຫຼະ ບໍ່ໄປທຳລາຍຜູ້ອື່ນ ບໍ່ໄປຂ້າຜູ້ອື່ນຫັ້ນນະ. ອັນນີ້ມັນກໍເປັນຝ່າຍບຸນ ແລະ ຝ່າຍບາບ ຝ່າຍດີ ຝ່າຍຊົ່ວ ແລ້ວມັນກໍແຍກຈັ່ງຊີ້. ບາດນີ້ໃຫ້ເຮົາໄປຈຳໄປນຶກໄວ້ເດີ ວ່າ ຄົນເຮົານີ້ມັນຕ້ອງມີຄວາມຕາຍເປັນທຳມະດາ, ເຮົາກໍຈະຕ້ອງຕາຍຄືກັນ. ຄົນເຮົານີ້ຕ້ອງແກ່ເປັນທຳມະດາ, ເຮົາກໍຈະຕ້ອງແກ່. ຄົນເຮົານີ້ມີຄວາມເຈັບເປັນທຳມະດາ, ເຮົາກໍຈະຕ້ອງເຈັບ. ຄົນອື່ນນະຖືກອັນຕະລາຍ ຖືກໄພມາບຽດບຽນ, ເຮົາກໍຈະຕ້ອງຖືກຄືກັນ ເຫັນບໍ່? ສະນັ້ນເຮົາຄວນບໍ່ປະໝາດໃນຊີວິດ, ເຮົາຄວນພະຍາຍາມນັ່ງສະມາທິແບບນີ້. ຖ້າປະໝາດນີ້ ບໍ່ໝັ່ນນັ່ງສະມາທິນີ້ ຕາຍໄປຍົມມະບານເຂົາຈັບໂຍນລົງໝໍ້ເດ້, ໝໍ້ກະທະນີ້ ບໍ່ແມ່ນໝໍ້ຕົ້ມໝີ່ເດ້, ໝໍ້ນະຮ້ອນເດ້. ເພິ່ນວ່າຄວາມຮ້ອນຂອງໝໍ້ນີ້ ຄູນເອົາກ້ອນຫີນສ່ຳນີ້ລະ. ຢູ່ຫ່າງຈາກໂລກຫັ້ນນະ, ອັນນີ້ໂລກນະ ດວງອາທິດນະ, ກ້ອນຫີນສ່ຳນີ້ນະ ໂຍນຍັງບໍ່ຮອດໝໍ້ສ່ຳໄໝ້ກ່ອນລະ, ກ້ອນຫີນເດ້. ຄວາມຮ້ອນຂອງໄຟເດ້. ເຮົາໄຟທຳມະດານີ້ເຜົານີ້ກໍເປັນຊົ່ວໂມງພຸ້ນແລ້ວ ກວ່າຊິໄໝ້ໝົດ. ນີ້ເປັນຊິມັງຊິບໍ່ໄໝ້ຊ້ຳ. ແຕ່ນະລົກນີ້ ໂຍນບໍ່ທັນຮອດໝໍ້ຊ້ຳໄໝ້ກ່ອນ. ແຕ່ວ່າສັດນະລົກນີ້ບໍ່ໄດ້ມອດໄໝ້ບໍ່ໄດ້ ເພາະວ່າກຳຮັກສາໄວ້ ກໍຮ້ອນທໍລະມານຫັ້ນແຫຼະ. ເປັນຊັ້ນ ຖ້າເຮົາປະໝາດເດ້ ເຮົາບໍ່ມານັ່ງສະມາທິນີ້ ເຮົາໄປຂ້າສັດແລ້ວ ແຕ່ເຮົາບໍ່ນັ່ງອຸທິດບຸນໃຫ້ເຂົານີ້ ເຂົາກໍມາຈ້ອງເຮົາ ມາດຶງເຮົາ. ສະນັ້ນ ເຮົາຢາກແກ້ກຳ ຄືເຮົາພະຍາຍາມນັ່ງສະມາທິ ມື້ລະ 5 ກໍໄດ້ ນາທີກໍໄດ້ ພະຍາຍາມນັ່ງໃຫ້ໄດ້ແຕ່ລະມື້ຫັ້ນແຫຼະ. ຕັ້ງໄວ້ ນັ່ງໃຫ້ໄດ້ແຕ່ລະມື້ນີ້ ແບບນີ້ຊີວິດເຮົາກໍຈະມີຈະເລີນ. ນີ້ກໍຢ່າລືມໂຕນີ້ ລອງໄປນັ່ງເບິ່ງເດີ ສະໄປເດີແມນ ສະໄປເດີແມນ ເຖົ້າແຂ້ວຫ່າງ ແຂ້ວຫ່າງ.